າເນາະ ເພາະວ່າອະນຸສິດ ອັນຂົນສົ່ງດ່ວນມາເອົາຂ້ອຍໄປສອງເທື່ອ ເພາະວ່າໄປແລ້ວເຂົາວ່າບໍ່ມີແລ້ວລົດເມ ເຈົ້າຂີ່ລົດອະນຸສິດແມ້ນະ ເຂົາພາໄປສອງເທື່ອ ວ່າໄດ້ຂີ່ລົດນຳເພິ່ນ ເພາະວ່າເລື່ອງສັ່ງເຄື່ອງນີ້ ຄັນເຮົາຈຳເຄື່ອງອອນລາຍ ເຮົາບໍ່ໄດ້ຈຳນຳອະນຸສິດໄປ ຕ້ອງເອົາຢູ່ໜ້າບ້ານໜ້າເຮືອນ ເຮົາບໍ່ໂອນເງິນໃຫ້ວ່າ ຕ້ອງໂອນເງິນ ຄືເຂົາວ່າ ຄືໝູ່ຄູ່ເສຍຫຼາຍຄົນ ໂອນໄປແລ້ວປິດໂທລະສັບໄວ້ ອັນນັ້ນ ແບບນັ້ນ ຄັນເຂົາວ່າເປັນຕົວແທນສາຂາຂອງຂ້ອຍແມ້ ເຈົ້າຕ້ອງບອກສະຖານທີ່ ຕ້ອງເຮົາໄປເຫັນຕົວຈິງ ສາຂາເຈົ້າຢູ່ໃສ ຮ້ານເຈົ້າຢູ່ໃສ ອັນນັ້ນ ອະນຸສິດກໍຈະໄດ້ເງິນ ແຕ່ເຂົາກໍເປັນຜູ້ເບິ່ງນຳວ່າ ເຄື່ອງເຂົາສົ່ງມາແມ່ນເຄື່ອງຕາມເຮົາສັ່ງບໍ່ ຄັນບໍ່ແມ່ນເຄື່ອງຕາມເຮົາສັ່ງ ເຮົາໃຫ້ເຂົາຖ່າຍ ແລ້ວເຮົາຖ່າຍສົ່ງວ່າ ເຄື່ອງໂຕນີ້ຂ້ອຍບໍ່ຖ້າສົ່ງກັບ ວ່າເງິນຂ້ອຍເອົາຄືນ ພວກເຈົ້າສົ່ງເຄື່ອງບໍ່ຖືກ ອັນນັ້ນ ແບບນັ້ນໃດ ພວກຂາຍເຄື່ອງອອນລາຍນັ້ນລວຍ ແຕ່ເຮົາເຄີຍກົດແຊ ກົດແຊ ບາງເທື່ອພວກເຈົ້າໄດ້ຂາຍດີ ແຕ່ພວກເຈົ້າບໍ່ໄດ້ຕິດຕາມຄົນກົດແຊ ເຮົາກົດແຊໄປ ກຸ່ມເຮົາເບິ່ງ ບາງຄົນກໍສັ່ງ ອັນນັ້ນ ຄັນປະເພດອັນຕິດຕາມເຄື່ອງອອນລາຍ ຕິດຕາມນຳສາຂາຂົນສົ່ງອະນຸສິດ ບໍ່ ອຸ້ມອະລຸນ ບໍ່ຫັ້ນນະ ເຂົາຮູ້ວ່າສາຂາຂອງຜູ້ໃດອັນໄດ້ຂາຍດີ ອັນພວກອັນມີຊື່ສຽງຕິກຕັອກ ບໍ່ ເປັນຄຣີມເປັນຫຍັງບໍ່ຢ່າ ຄັນສົນໃຈຕິດຕາມເຄື່ອງອອນລາຍ ເພາະວ່າທຸກສາຂາມັນຕ້ອງມີບັນສາຂາປະຈຳເຂົາເດ້ ຄືວ່າແຂວງນີ້ ເມືອງນີ້ເດີ ສາຂາຂອງຂ້ອຍ ຄັນເຈົ້າຈະເອົາ ຄັນວ່າແບບວ່າເຈົ້າບໍ່ຢາກອັນສັ່ງທາງຕິກຕັອກ ແມ່ນຫຍັງຫັ້ນນະ ເຈົ້າໄປເອົາຕາມຮ້ານ ຂ້ອຍຈະຝາກໄວ້ສາຂາຂ້ອຍ ຕ້ອງມີຄືອັນນ້ຳດື່ມປະທຸມມານະ ນ້ຳດື່ມປະທຸມມາ ຫຼືວ່າຄືເຮົາສົ່ງທໍ່ PVC ນີ້ນະ ຕາມຮ້ານບ່ອນນັ້ນບ່ອນນີ້ຕ້ອງມີສາຂາທຸກສາຂາ ອັນນັ້ນ ເຈົ້າຕ້ອງລາຍງານຢ່າງນັ້ນ ພວກເຈົ້າໂຄສະນາ ເຂົາວ່າ ໂອ້ ສົມມຸດວ່າຜູ້ໃດໂຄສະນາຕ້ອງການ ເຈົ້າ ໂອ້ ສາຂາຂ້ອຍມີບ່ອນນັ້ນບ່ອນນີ້ ຂ້ອຍສົ່ງໄປເທົ່ານີ້ອໍເດີເດີ ເທົ່ານັ້ນອໍເດີຫັ້ນນະ ອັນນັ້ນ ສ່ວນລູກນ້ອງ ສ່ວນວ່າຄວາມຈິງຄວາມຮູ້ເຂົາຫຼາຍນະ ຄືຜູ້ຄ້າຫຼໍ່ ຫຼືວ່າຄືຄຣີມແມ່ນ້ຳ ນ້ຳຢາລ້າງອ້ອຍ ແມ່ນ້ຳກ້ອຍ ແມ່ນຫຍັງຫັ້ນນະ ແມ່ນລູກນ້ອງກໍຢ່າ ຂ້ອຍມີສາຂາບ່ອນນັ້ນບ່ອນນີ້ ຂ້ອຍຈະສົ່ງໄວ້ບ່ອນນັ້ນ ເຂົາສັ່ງວ່າຊັ້ນໂຕນີ້ ແຕ່ເຈົ້າຕ້ອງຮູ້ເຈົ້າຂອງວ່າແຂວງນີ້ມັນຊື້ຜູ້ນັ້ນຜູ້ນີ້ ຮ້ານບ່ອນນັ້ນບ່ອນນີ້ ລະຫັດເທົ່ານັ້ນເທົ່ານີ້ ໂອ້ ຕົວເລກເທົ່ານັ້ນເທົ່ານີ້.